ອັນເຈົ້າວ່າບຸນປະເພນີນັ້ນ ບຸນນະກິນເຫຼົ້າເມົາຢາ ຟ້ອນລຳຂັບເສບ ຂາຍເຫຼົ້າຂາຍເບຍ ກິນເຫຼົ້າກິນເບຍກັນນະ ຂ້າງົວຂ້າຄວາຍນະ ອັນນັ້ນບໍ່ແມ່ນບຸນໃຫຍ່ ອັນນັ້ນບາບໃຫຍ່ ບຸນໜ້ອຍ ໄດ໋ ແທ້ໆໄດ໋ ແມ່ອອກໄດ໋ ບໍ່ແມ່ນອາດຕະມາເວົ້າໃສ່ໄດ໋ ກໍບໍ່ລອງ ຄືອາດຕະມາໄປສະເລ່ຍເບິ່ງແຕ່ລະຢ່າງ ອັນໃດມັນເຂົ້າທາງ ແຕ່ບໍ່ມີ ຫຼິ້ນການພະນັນ ບໍ່ຈັກໝາກກຸ້ງໝາກໄກ່ ດຽວນີ້ເຮົາໝາກກະລອກ ໝາກຜີເຜດ ອັນນີ້ກັບຄືນມາອີກແລ້ວ ບໍ່ໄດ້ເມືອ ກາງເວັນກໍຫຼິ້ນ ກາງຄືນກໍຫຼິ້ນ ຫົວຈຸ່ມກັນຢູ່ຫັ້ນ ໂອ້ ຕາຍໆໆ ເຫັນບໍ່? ເຮືອນດີບ່ອນໜຶ່ງເພິ່ນນະ ນັ້ນແຫຼະ ເພິ່ນສວຍໂອກາດຫຼິ້ນໄພ້ນະ ບໍ່ໄດ້ຟັງແຫຼະ ອັນເພິ່ນເທດເພິ່ນສູດນະ ມີຄົນມາຟັງໃນເຮືອນກໍມີແຕ່ພວກໝູ່ຍາດໃກ້ຊິດກັນແດ່ແຫຼະ ສ່ວນໃຫຍ່ກໍພຸ້ນແຫຼະ ວົງໄພ້ເຕັມ ອາດຕະມາຈົນເວົ້າບາງເທື່ອ ມາແດ່ເດີ ຊຸມເຈົ້າມາເອົາບຸນ ມາປົງສົບ ກໍໃຫ້ມັນໄດ້ບຸນແດ່ເດີ ບໍ່ແມ່ນຫຼິ້ນແຕ່ໄພ້ເດ້ ຊຸມເຈົ້າກໍຊິຕາຍຄືກັນເດ້ ອາດຕະມາວ່າ ຊິຕາຍແຕ່ຍາຄູສູດຫົວໂລງພຸ້ນບໍ? ຕອນຍັງຟັງໄດ້ ໄດ້ຍິນໄດ້ຟັງ ລຸກໄດ້ໄປເປັນກໍຟັງແດ່ແມ້ ຍາມເພິ່ນສູດເພິ່ນເທດກໍຟັງສາກ່ອນ ນົບສາກ່ອນ ໃຫ້ມັນໄດ້ບຸນແດ່ ອັນນີ້ບໍ່ໄດ້ສົນໄດ້ວົນເລີຍ ມາກິນເຫຼົ້າກິນເຂົ້າປຸ້ນເຂົ້າປຽກ ມາຫຼິ້ນເບ້ຍເຈຍໄພ້ ຊິໄດ້ອີ່ຫຍັງນະ? ບໍ່ໄດ້ບຸນ ຍັງໄດ້ບາບຕື່ມຊ້ຳ ໄດ້ມາສິ້ນມາເປືອງເຈົ້າພາບ ຍາດຕິພີ່ນ້ອງເຂົາອີກ ຂົນມາເທົ່າໃດກໍບໍ່ພໍມາລ້ຽງຊຸເພິ່ນ ກິນເບິດມື້ເບິດຄືນ ມົວເງິນ 5000 ກິນເບິດມື້ ສາມມື້ບໍ່ເມືອ ເມືອຖືມານຳພ້ອມ ຮະ ມັນບໍ່ແມ່ນມາຊ່ອຍງານ ມັນມາກິນ ມາຫຼິ້ນ ອັນນັ້ນເດ້ ຫຼາຍຄົນເວົ້າວ່າ ຄັນບໍ່ງານໃຫ້ມັນຊິແຈ້ງ ເພາະວ່າອີກແລ້ວ ແມ່ນບໍ່? ຊິເວົ້າກັນຫຼາຍແບບນີ້ ຄັນບໍ່ຄົບບໍ່ງານໃຫ້ມັນຊິແຈ້ງ ເພິ່ນວ່າ ບໍ່ແຈ້ງໃດ ໄຕ້ໄຟຮຸ່ງບໍ່ຖີບບໍ່ແດງ ຍາມຕາເວັນຂຶ້ນ ມັນບໍ່ເຄີຍຂີ້ຕົວະ ແຈ້ງບໍ່ແມ່ອອກ ຍາມມັນຂຶ້ນນະ ຮະ ຊຸມເຈົ້າບໍ່ງານ ມັນກະແຈ້ງ ເອົ້າ ບໍ່ມີຜູ້ງານ ໃຜຊິຢູ່ນຳ ເພາະວ່າບໍ່ຢູ່ ໃຜກໍບໍ່ລັກລະວ່າສົບເນາະ ມີໃຜຊິມາລັກໂລງຢູ່ບໍ່? ບໍ່ແມ່ອອກ ໃຜຢາກໄດ້ໂລງ ອາດຕະມາຊິໃຫ້ລ້າໆ ເອົາບໍ່? ເອົາມາໄວ້ເຮືອນກໍໄດ້ເດີ ເຮີ້ຍ ບໍ່ເອົາເດ້ ຂ້ານ້ອຍຢ້ານ ມີເລື່ອງອັນໜຶ່ງ ອາດຕະມາຢູ່ວັດອົບມາ ຄົນຕາຍມີແຮງແມ່ອອກ ຕາຍມີແຮງ ຕາຍແບບອຸບັດຕິເຫດນະ ເຂົາພັດເອົາຊື້ຫີບຊື້ໂລງມາໃສ່ ບັດເອົາໄປຝັງ ບາດນີ້ຜີປ່າຊ້າ ເອົ້າ ຫີບໄປໃສບາດນີ້? ໂລງອັນພະເມນ ຫໍພະເມນກວມມັນນະ ມັນກໍຝັງນຳບໍ່ໄດ້ແລ້ວເນາະ ກໍຝັງແຕ່ຫີບມັນແລ້ວ ຊິເອົາໄປຖິ້ມໃສບາດນີ້? ຊິເອົາເມືອເຮືອນກໍບໍ່ໄດ້ຫັ້ນນະ ເພິ່ນບໍ່ໄດ້ຈູດບາດນີ້ ເອົາມາວັດ ມາວັດໂອມາ ວັດອາດຕະມາ ອາດຕະມາແຫຼະໄປໄວ້ໃນແຈຫໍແຈກຫັ້ນ ຈົວນ້ອຍຈົນໄດ້ລົງໄຫວ້ພະ ຢ້ານຜີ ແມ່ອອກມາຈັງຫັນຈັງເພນ ມາມື້ວັນສິນ ບຸ້ຍສົບບຸ້ຍປາກໃສ່ແມ່ອອກນະ ໄປສັງຫັ້ນນະ ເພິ່ນວ່າ ເພິ່ນຢ້ານ ເອົາມາອີ່ຫຍັງອາຍາຫັ້ນນະ ຊີ້ໃສ່ ເອົາມາອີ່ຫຍັງຫັ້ນນະ ອາດຕະມາກໍເວົ້າຫຼິ້ນເວົ້າຫົວ ເອົາມາໃສ່ອາດຕະມານີ້ແຫຼະ ວ່າຊັ້ນ ບັນຫາອາດຕະມາຕາຍມັນຈັ່ງບໍ່ຍາກ ເອົາກວມໂລດຕົວຫັ້ນນະ ໄດ້ ໄປຢ້ານຮອດຫໍພະເມນ ຈົວນ້ອຍກາງຄືນມາ ຈົວນ້ອຍລົງໄປເອົາອັນນັ້ນແດ່ ເຮົາແຈກ ບໍ່ຢາກກ້າລົງ ຊວນໝູ່ໄປຈັ່ງກ້າໄປ ເອົາແລ້ວຕົວ ໂຢ ປານນັ້ນເດ້ອັນນີ້ວະ ມີຫຼາຍມື້ມາອາດຕະມາ ລູກເນນ ໃຜຢາກໄດ້ໄມ້ເຮັດຕູ້ໜັງສື ວ່າຊັ້ນ ມາກ ມາກໄມ້ອັດເດ້ ອາດຕະມາໄປບັນຊາເລີຍ ເອົາຫາກອອກມາ ຄ້ອນຕີຕ່ອຍຕະປອກຕະປູອອກ ຕັດເຮັດຕູ້ໃສ່ໜັງສື ເອົາລອງເບິ່ງມັນຊິໄປນຳໃຜ ຟັງເບິ່ງເດີ ວ່າຊັ້ນ ຄັນໄປກອກໆແກກໆແຖວຕູ້ນະແມ່ນໂລດ ວ່າຊັ້ນ ເສັດ ມື້ນັ້ນບໍ່ເຫຼືອຈັກອັນ ຟັງເບິ່ງບໍ່ເຫັນມັນມານຳເລີຍແຫຼະ ມິດຢູ່ ໂອ້ ເປັນເລື່ອງອີ່ຫຼີເນາະ ຢ້ານຮອດຫໍພະເມນ ຕົວວ່າ ອັນນີ້ຄືກັນນັ້ນແຫຼະ. ຈັ່ງຊັ້ນ ໃຫ້ເຮົາ ອັນໃດເປັນບຸນທີ່ໃນນອກສາສະໜາເຮົາ ໃຫ້ຕັດລົງ.